ນ້ອງເອີຍເນາະ. ບັນຍາກາດຟ້າຫຼັງຝົນ ໂອ້ ຢູ່ເມືອງລ່ອງແຈ້ງ ສວຍງາມຂະໜາດເດ້ ພີ່ນ້ອງເອີຍເນາະ. ໂອ້ ຊູມໃຫ້ພີ່ນ້ອງເບິ່ງກ່ອນ. ໂທ້ ພີ່ນ້ອງເອີຍເນາະ ພູເຂົາອ້ອມຮອບເມືອງລ່ອງແຈ້ງ ພີ່ນ້ອງເອີຍ. ໂອ້ ມີແຕ່ພູເຂົາ ພີ່ນ້ອງເອີຍ ບັນຍາກາດ ປາ ຄັກຂະໜາດ ງາມເນາະ. ຄັກໆໆ ຢູ່ບ້ານບໍ່ມີພູເຂົານະ. ໂອ້ ອາກາດເຢັນເນາະ ຢູ່ພີ້ເນາະ. ໂອ້ ພີ່ນ້ອງເອີຍ ໂອ້ ຄັກໆໆ ເອົາເນາະ ກາບທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນເດີ ພີ່ນ້ອງເດີ. ທັກທາຍສະບາຍດີຕອນເຊົ້າໆ ມື້ນີ້ຕື່ນເຊົ້າໆນີ້ ເພາະວ່າຊິໄປມັດແຂນ ຜູກຂໍ້ຕໍ່ແຂນທັງນ້ອງພອນ ແລະ ລູກເນາະ ທັງພໍ່ປູ່ແມ່ຍ່າເພິ່ນຊິເຮັດມັດແຂນໃຫ້ວ່າຊັ້ນ. ບ່າວຕຽງກໍເລີຍຊິໄປພຸ້ນແຫຼະ ພີ່ນ້ອງເອີຍເນາະ ໄປຢູ່ເຮືອນເພິ່ນພຸ້ນແຫຼະ. ກໍຕື່ນແຕ່ເຊົ້າແດ່ ມື້ນີ້ 7-8 ໂມງເຊົ້າ ບໍ່ຮູ້ວ່າທີມງານຕື່ນແລ້ວບໍ່ ຫຼືວ່າຈັ່ງໃດ ພີ່ນ້ອງເອີຍ. ແຕ່ວ່າກໍ ໂອ້ ບັນຍາກາດເນາະ ດີຂະໜາດ ພີ່ນ້ອງເອີຍ ບັນຍາກາດອ້ອມຮອບ. ໂທ້ ບ້ານເຮົາບໍ່ມີນະ ພີ່ນ້ອງເອີຍ ບໍ່ມີພູເຂົາ ແບບດຽວກັບລາວໃຕ້ເລີຍ ທຳນອງແບບດຽວກັບລາວໃຕ້ ຝົນກໍຕົກຕະຫຼອດນະ ຕົກຈິມໆໆໆຕະຫຼອດ ພີ່ນ້ອງເອີຍເນາະ. ໂທ້ ຄັກອີ່ຫຼີນີ້ນະ ໃນເລື່ອງ ໃນເລື່ອງ ນີ້ແຫຼະ ພີ່ນ້ອງເອີຍ ເຮົາກໍພັກຢູ່ບ້ານພັກນີ້ແຫຼະເນາະ ຢູ່ບ້ານພັກ ຊື່ສັງເກາະ ບໍ່ເຫັນປ້າຍເລີຍ. ແຕ່ເຮົາມັກ ຮອບກ່ອນເຮົາກໍມາກິນເຂົ້າຢູ່ນີ້ ມີຮ້ານອາຫານຢູ່ນີ້ນະ ພີ່ນ້ອງເອີຍ. ຮ້ານອາຫານຢູ່ນີ້ ກິນເຂົ້າຢູ່ນີ້ ກໍເລີຍຖາມເພິ່ນ ມີບ້ານພັກເປັນຫ້ອງແຖວເນາະ. ເປັນຫ້ອງແຖວ ແລ້ວກໍປະມານເຈັດແປດຫ້ອງນີ້ແຫຼະ ໜ້າຈະເຈັດແປດຫ້ອງ ກໍບໍ່ໄດ້ຫຼາຍປານໃດ. ເອົາໄປນີ້ ໃສ່ຮອດເກີບ ຖິ້ມເກີບຖິ້ມແພ. ສະບາຍດີເດີ. ຖິ້ມເກີບແພໃສ່ກ່ອນ. ໂທ້ ມັນໃຊ່ຢູ່ບໍ່? ຄືເກີບ ເອົາເກີບເຈົ້າໄປໃສ? ມັນເລີ່ມບູດລະ. ສະບາຍດີເດີ. ບູດລະ. ບູດລະ. ບູດໄວບູດວາແທ້. ບູດໄວ. ແນວບໍ່ຮຽນສູດຄືນາຍຮ້ອຍເຮົາເບິ່ງຫັ້ນ ທົນທານດຸນນະ. ອີ່ຫຼີ. ແບບນີ້ນະ. ລາວເຊື່ອຢູ່. ລາວກໍທັນໄດ້ວ່າຫຍັງຕິ. ໂອ້ຍ ພີ່ນ້ອງເອີຍເນາະ. ຍັງຕື່ນ. ໄຟຟ້າ ມັນ ດັບ ແຕ່ວ່າອາກາດດີເນາະ ອາກາດ ໂອ້ ເລື້ອຍໆ ບໍ່ມີ ແຕ່ວ່າເຢັນ. ຄືຄ້າຍໆຄືກັນກັບລາວໃຕ້ນະ ພີ່ນ້ອງ. ລາວເຢັນ. ຖາມນາຍຮ້ອຍກ່ອນ ເປັນຈັ່ງໃດ ຮູ້ສຶກຄືເຫັນໃນອັດຄລິບ ຄືວ່າເມື່ອຍວ່າຫຍັງ? ເມື່ອຍຂີ່ລົດ. ນີ້ນະ. ໂດຍ. ບ່າວແກ້ວເຂົາເວົ້າບໍ່ຢາກອອກ ເມື່ອຍແລ້ວພີ່ນ້ອງເອີຍ. ໂອ້ຍ ເປັນຈັ່ງໃດນີ້ວະ ມັນຊິບໍ່ໄດ້ພາກັນເມືອບໍ່ວະ? ບໍ່ ບໍ່ ກະ ມີແຕ່ກ່ອນເດ້. ຮະ? 11 ໂມງຕໍ່ ບໍ່? ໃຜ? ເປັນຈັ່ງໃດມາເຫັນຢູ່ທາງນີ້? ກະຮູ້ສຶກວ່າຄືອາກາດແຖວລາວໃຕ້ເຮົາ ແຖວໃຕ້ເນາະ. ໂດຍ. ເພາະວ່າມີໝອກມີເມກເດ້ ແລ້ວກະພູຜາ ກະແບບນີ້ແຫຼະ ກະບໍ່ແຕກຕ່າງກັບຢູ່ລາວໃຕ້ເນາະ. ໂດຍ. ໂດຍ. ຢູ່ໄດ້ບໍ່? ຄິດວ່າຈະຢູ່ ໃຫ້ຢູ່ນີ້ຢູ່ໄດ້ບໍ່? ຢູ່ໄດ້ຢູ່. ຢູ່ໄດ້. ໂດຍ ເພາະວ່າອາກາດແບບນີ້ນະຢູ່ໄດ້ຢູ່. ມັນ ບໍ່ຮ້ອນຄືຢູ່ສະຫວັນເຮົາເນາະ. ໂດຍ. ຢູ່ສະຫວັນ ໄດ້ຄືເກົ່າ. ຢູ່ສະຫວັນຮ້ອນກໍຄືຢູ່ໄດ້. ກະຢູ່ໄດ້ຄືກັນ ເພາະວ່າ ໂດຍ ເພາະວ່າເຮົາມາຢູ່ຫຼາຍປາຫຼາຍປີ ກະແບບລຶ້ງແລ້ວ ອາກາດກໍໄດ້. ມາທຳອິດກະຢູ່ບໍ່ໄດ້ຄືກັນ ປະມານ ເດືອນສອງເດືອນກໍຢາກກັບເມືອ ມັນຮ້ອນແຮງຫັ້ນນະ. ມັນຮ້ອນນະ ມັນມຸດມັດເນາະ. ໂດຍ ແບບນັ່ງເຮົາແບບມັນເປັນເກັດຫັ້ນນະ. ເປັນເກັດ. ແມ່ນ. ເວລາອາບນ້ຳອີ່ຫຍັງຫັ້ນນະ ມັນເປັນເກັດລະ ມັນເປັນໃດ ແບບມັນຮ້ອນຫັ້ນນະ ຮ້ອນໃນນະ. ຮ້ອນໃນ. ແມ່ນ. ຮ້ອນໃນນີ້ປາກເປື່ອຍເດ້. ເອີເນາະ. ແມ່ນ ແບບມັນຮ້ອນໃນອະ ອີ່ຫຼີ. ແບບເຮົາຢູ່ບໍ່ໄດ້ນະ ມັນຮ້ອນແຮງ. ແບບນັ້ນ. ອາບນ້ຳກໍແບບມັນເປັນກ້າມເປັນອີ່ຫຍັງນີ້ແຫຼະ. ເປັນກ້າມ. ໂດຍ. ເປັນແນວໃດວະ ເຮົາກໍຄືຢູ່ ຄົນລາວແຕ່ບໍ່ເຂົ້າໃຈ. ບໍ່ ເຮົາກໍຄືຢູ່ສະຫວັນຢູ່ ມັນຄືບໍ່ໄດ້ເປັນແບບນັ້ນວະ. ອ້າວ ລາວເປັນທະຫານເດ້. ຮະ? ຫຼາຍມື້ກໍຊິອາບກ້າມເນາະ. ໂອ້. ບໍ່ ນ້ຳເຮົານະ ມັນເປັນນ້ຳບາດານນະເດ້. ເວລາເຮົາຫົກສະບູຫຍັງລະ ມັນເປັນກ້າມເປັນອັນນະ ນະ ນ້ຳ ນ້ຳເຄັມບໍ່ຈັກອັນນັ້ນເຈົ້າວ່າ. ຄືຊິແມ່ນນະ. ໄດ້ໃຊ້ປະປາໄດ້ບໍ່? ບໍ່ນະ ຢູ່ໃຕ້ກໍບໍ່ໄດ້ໃຊ້ປະປາດອກ ແຕ່ວ່າມັນ ບ້ານເຮົາກໍອາບນ້ຳບາດານຄືກັນເນາະ. ບາດານ. ແຕ່ວ່າມັນຕ້ອງນ້ຳເຄັມນະ ເຈົ້າວ່າ ລັກສະນະມັນແບບ ມັນເປັນເກັດຂຶ້ນ ມັນຂີ້ເກືອນະ. ຂີ້ເກືອຫຍັງນີ້ແຫຼະ ປະມານນັ້ນ. ໂອເຄເນາະ ສູ້ຕໍ່ເນາະ. ໂດຍ. ສູ້ຕໍ່ ແຂງແຮງຢູ່ບັດນີ້. ໂດຍ. ເຫັນໃນຄລິບເດ້ພີ່ນ້ອງເອີຍ. ໂອ້ ມື້ວານນີ້ແບບເຮົາຂີ່ລົດມາມັນໄກ ແລ້ວກະແບບມັນອ່ອນເພຍເລີຍນະ. ກັບມາແລ້ວກະ ຂະໜາດວ່າທະຫານຝຶກມາແທ້ໆເດ້ພີ່ນ້ອງ ມານັ່ງມາຊື່ແລ້ວ ນຶກວ່າເມື່ອຍຊະນັ້ນ ຜູ້ຂັບຊິຊ່ຳໃດເຈົ້າວ່າ. ພີ່ນ້ອງ ມີເງິນກ່ອນ ຊິໄດ້ປ່ຽນລົດໃໝ່ກ່ອນ ເອົາເກຍອໍໂຕ້ມັນຈັ່ງສະບາຍ ຈວດຈວດໄປໂລດ. ອັນນີ້ມັນເມື່ອຍ ເຂົ້າເກຍເມື່ອຍ ທັງແຂ້ງທັງຂາເດ້ ສອງຂ້າງ. ພີ່ນ້ອງເອີຍ ບ່າວຍາວສູ້ຕາຍ. ໂດຍ ຕາຍ. ເຈົ້າບໍ່ຖາມຂ້ອຍບໍ່? ຮະ? ວ່າຂ້ອຍຢູ່ໄດ້ບໍ່? ເອົາ ກໍຊິຖາມຢູ່ ທັນຮອດຄິວ. ເນາະ ກໍໄດ້ຖາມຜູ້ນີ້ກ່ອນ ຜູ້ນີ້ມາໃໝ່ໄດ໋ນີ້ ເຫັນອັດຄລິບຈົ່ມຢູ່. ໂດຍ. ເວົ້າກໍໂອ້ຍ ໂອ້ຍ ໂອ້ຍ ແກ້ວເປັນຈັ່ງໃດເດ້ບັດນີ້. ໂອ້ຍ. ແຕ່ວ່າແຂງແຮງແລ້ວ. ບໍ່ໄດ້ເບິ່ງຄລິບໃຜເດ້ ແຂງແຮງແລ້ວເນາະ. ໂດຍ. ກະມີຫຼາຍຢູ່ FC ຄອມເມັນມາວ່າ ສູ້ໆເດີຜູ້ກອງ. ຜູ້ກອງ. ໂດຍ ຜູ້ກອງເພິ່ນວ່ານະ ແລະຜູ້ກອງນາຍຮ້ອຍນີ້ຜູ້ກອງໃດ໋. ໂດຍ. ຜູ້ກອງ ສປປ ລາວ ສູ້ໆ ເພິ່ນ ເພາະວ່າ ໂດຍ ຄືໄດ້ເລື່ອນຊັ້ນເປັນນາຍຮ້ອຍ ກໍຄືເປັນນາຍນະ. ໂດຍ. ກໍຄືເປັນນາຍກໍຕ້ອງມີລູກນ້ອງອະ. ແຕ່ມັນກໍບໍ່ສ່ຳນາຍພັນແມ່ນບໍ່ລະ? ໂດຍ. ນາຍຮ້ອຍກໍຄືນາຍຮ້ອຍ ປະມານກາງຫັ້ນນະ. ພັນແລ້ວກໍນາຍພົນເນາະ. ແມ່ນ ພົນສູງສຸດແລ້ວ. ພົນແລ້ວກໍໂທບໍ່? ບໍ່ແລ້ວເຮີ້ຍ. ບໍ່ແລ້ວ ໂທ. ໂທນີ້ຄືອັນນາຍຮ້ອຍ ຫຼືວ່ານາຍພັນກັບພັນເອກ ພັນໂທເນາະ. ພັນຕີ ພັນເອກ ພັນເອກກ່ອນ ຫຼືພັນຕີກ່ອນ? ພັນໂທກ່ອນ ແລ້ວກໍພັນເອກ. ພັນເອກ. ໂດຍ. ແລ້ວກໍ ນາຍພົນບັດນີ້ ນາຍພົນເລີຍເນາະ. ພົນຈັດຕະວາ ໂດຍ ເປັນຈັດຕະວາ. ພີ່ນ້ອງເອີຍ ບ່າວຕຽງກໍບໍ່ຄ່ອຍຮູ້ປານໃດ ດ້ານຍົດ ດ້ານຕຳແໜ່ງນະ ແຕ່ຮູ້ແຕ່ວ່າລຽງມາກໍສິບ ແລ້ວກໍຮ້ອຍ ແລ້ວກໍພັນ ແລ້ວກໍພົນ. ໂດຍ. ເປັນໄລ ຍົດ. ແຕ່ວ່າຄືຮອດນາຍຮ້ອຍນີ້ກໍເປັນ ໄດ້ເປັນນາຍຄົນແຫຼະນະ ພີ່ນ້ອງເອີຍ ແຕ່ວ່າ ມີຄົນກົ້ມຫົວໃຫ້ລະ. ໂດຍ. ເຂົ້າໄປແມ່ນບໍ່? ເຈົ້າເວົ້າດີໆເດີເພິ່ນເດີ. ເອົ້າ ແລ້ວເຂົ້າປະຕູເລີຍ. ໂອ້ຍ ທຳມະດາ ທຳມະດາ. ມີຢູ່. ເປັນກັນເອງ. ມັນບໍ່ກ່ຽວກັນ ຕົວເລື່ອງຕົວນັ້ນນະ. ຂ້ອຍໄດ້ຍິນເພິ່ນເວົ້າຢູ່ ອີ່ຫຼີ. ກັນເອງຢູ່ເດ້ຕອນຢູ່ນອກ. ກັນເອງຕອນຢູ່ນອກ ຕອນເຂົ້າໄປມີລະບຽບຢູ່ເດ້. ແລ້ວໂຊກລົດເຂົ້າໄປ ກົ້ມປັບ ບໍ່ມີດາວກໍຍ່າງໄປທີ່ໄດ້ເຂົາ ແມ່ນບໍ່ເຂົາ? ເຮີ້ຍ ໄດ້ ແມ່ນຢູ່. ຂ້ອຍໄດ້ຍິນເພິ່ນເວົ້າຢູ່. ສະແດງວ່າບ່າວຍາວນີ້ຮູ້ແລ້ວເນາະ. ເອົ້າ ມັນເຮົາ ອັນ ກໍມີໝູ່ນີ້ແຫຼະ. ຖາມເພິ່ນເນາະ ຄົນໃດບໍ່ມີດາວກໍບໍ່ກົ້ມໃຫ້ ໄປເລີຍ. ບໍ່ດອກ ໄປດີ ຄືເຮົາເຂົ້າໄປນີ້ກໍແລ້ວແລ້ວເນາະ. ໄດ້ ຊິເປັນຫຍັງ ບໍ່ມີດາວກັບກະເປົາແໜ້ນຢູ່ກໍ ກະເປົາແໜ້ນເນາະ. ມັນລວມ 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 ລວມເດີພີ່ນ້ອງເອີຍ ເພາະວ່າເຮົາມາຮອບນີ້ນີ້ກໍມາດ້ວຍໃຈເດ້ ບໍ່ໄດ້ແມ່ນວ່າແບບເປັນສະພານບຸນແທນອີ່ຫຍັງ. ບໍ່ແໜ້ນບັດນີ້ ບໍ່ແໜ້ນແລ້ວ. ໂດຍ. ດວກບໍ່ຢູ່ກໍຍັງບໍ່ແໜ້ນ. ມີແຕ່ມາດ້ວຍຈິດດ້ວຍໃຈ ຢາກຊ່ອຍທາງນ້ອງເພິ່ນເນາະ. ໂດຍ. ໂອເຄ ສູ້ເນາະ. ສູ້. ເອົາ ສູ້ ສູ້. ເອົາ ບໍ່ຍາວ ຢາກເວົ້າຢູ່ ຄັນແຂ້ວຢູ່. ທຳໄປໄດ້. ມັນເປັນແນວໃດເຈົ້ານະ? ມັນຄືບໍ່ໃສ່ເກີບໃສ່ຫຍັງ? ມັນເປັນແນວໃດ ຊິເປັນຕະຫຼອດຢູ່ບໍ່ ຫຼືແນວໃດ? ເກືອບບູດແລ້ວ. ຮູ້ສຶກວ່າເອົາສະບູໃສ່ເຂົ້າບໍ່ຢູ່. ມັນບໍ່ແມ່ນແນວຊິເອົາສະບູໃສ່. ອັນນີ້ກະ ຮະ ເອົາຊັກ. ອໍ ບໍ່ ອັນເກີບນີ້ນະ. ອັນນັ້ນ ອັນທີ່ເຮົາຖອດຮຽບຮ້ອຍນະ ຍັງຮູ້ສຶກເປັນ ມັນໜັກເດ້ຊັ້ນນະ. ເອີ ໜັກເຕີບ. ແຕ່ວ່າບໍ່ໄດ້ຊັກມາແຕ່ບ້ານ. ວ່າຊັກຢູ່ ຊັກມາໃໝ່ໆນີ້ແຫຼະ ແຕ່ວ່າຊັກເອງ. ຂ້ອຍຄືບໍ່ໄດ້ປານນັ້ນ. ຊັກເອງເດ້. ແຕ່ວ່າເອົາແບບມີປ່ອງຂອງຂ້ອຍນະ. ມັນແບບມີປ່ອງ ມັນລະບາຍອາກາດບໍ່ອັບ. ຂ້ອຍຊັກ ແຕ່ວ່າໂຕເປັນໜັງນະອັບ. ຂ້ອຍຊັກເອງ ມັນບໍ່ຄ່ອຍສະອາດປານໃດ. ເອີ ຊັກເອງບໍ່ສະອາດ. ເອີ ຄືເມຍຊັກ ນີ້ເມຍ ເມຍຊັກ. ສາມີຊັກໃຫ້ສະອາດ. ແມ່ນ ເມຍບໍ່ວ່າງກໍຊັກເອງໝົດນະ. ຈັກວ່າຖິ້ມລົງທາງນັ້ນ ແພັບຄູ່ໆ ຕີນຊົບໆ ເຂົ້າຊົບອອກແລ້ວ. ມັນບູດແພັບເນາະ. ໂອ້ ຕາຍແລ້ວ. ມີສ່ວນ ຢູ່ໄດ້ຢູ່ ພີ່ນ້ອງເອີຍ ຫາກແຕ່ໃຫ້ມາຢູ່ຕະຫຼອດນີ້ກໍບໍ່ຮູ້ ມາຢູ່ຮັບຊົ່ວຄາວນັ້ນໄດ້ຢູ່ ເພາະວ່າເຄີຍໃຊ້ຊີວິດຢູ່ບ້ານເຮົາແລ້ວເດ້. ອາກາດເນາະ ກໍດີ ກໍຄັກຢູ່ ກະ ແຕ່ວ່າມັນຫັນໄປໃສກະບໍ່ພື້ນ ຖ້າວ່າຢາກໄປທ່ຽວມຸກດາຫານກໍໄກຊັບ. ຫື? ຢາກໄປໂລບິນສັນນີ້ກໍຈະບໍ່ມີນະ. ປາດ ເຈົ້າຈະເວົ້າໂລບິນສັນ ແຕ່ຊິເຂົ້າວຽງນີ້ກະຊິໄປແບບໃດຢູ່. ກໍນັ້ນແຫຼະ ແບບ ເວົ້າງ່າຍໆ ເຈັບໄຂ້ໄດ້ປ່ວຍ ພີ່ນ້ອງເອີຍ. ມາຕົວນີ້ອີກ ມັນໄກຈາກໃນເມືອງ. ຟັງເບິ່ງ ຖ້າບັດເມືອກ່ອນຈັ່ງວ່າກັນເນາະ ເທື່ອບັດຊິລັດໂຄ້ງໆໄປເມືອທາງໃໝ່ລອງເບິ່ງ. ມີແຜນບໍ່? ມີແຜນບໍ່? ຈັ່ງວ່າກະໂຄ້ງໄປ. ນີ້ໄດ້ສອດຢູ່ໃສ? ມັນອອກທາງວັງວຽງກໍໄດ້ເດ້ ອອກວັງວຽງແລ້ວກໍເຂົ້າວຽງຈັນ ແລ້ວກໍເມືອເລີຍ. ອັນໄປນີ້ ໄດ້ ຮະ? ອັນນີ້ ຂ້ອຍບໍ່ໝັ້ນໃຈວ່າໄປນີ້ຫຼືວ່າໄປໃສ ແຕ່ວ່າມັນ ຂ້ອຍຖາມ FC ແລ້ວມັນມີໄປອີກທາງໜຶ່ງ. ດຽວຟັງເບິ່ງພີ່ນ້ອງເອີຍ ຖ້າມີໂອກາດ ມີເງິນມີຄຳ ຈັ່ງເລາະເມືອທາງວັງວຽງ ມາພັກວັງວຽງຄືນໜຶ່ງ. ເຮົາບັດນີ້ ຈັ່ງເມືອພັກວຽງຈັນຄືນໜຶ່ງ. ຈະເມືອເລີຍ. ໄດ້ໄປຢູ່ດອກວຽງຈັນເນາະ ເປັນນາຍຮ້ອຍເນາະ. ວັງວຽງເຄີຍເຫັນບໍ່? ບໍ່. ບໍ່ຍາວນີ້ເຫັນແລ້ວ ບໍ່ຍາວເນາະ. ເຫັນກະເຫັນ ເຫັນ ແຕ່ບໍ່ໄດ້ເຫັນກັບເຈົ້າເດ້. ບໍ່ໄດ້ສຳຜັດເດ້. ບໍ່ໄດ້ສຳຜັດ ແບບວ່າຕັ້ງໃຈໄປ ຄືຕອນທີ່ເຈົ້າໄປ ວ່າຕັ້ງໄປນັ່ງ ເຫັນຜ່ານໆບໍ່? ຜ່ານ. ງາມຢູ່ພຸ້ນເດ້. ເພິ່ນໂດດຈ້ອງ ແລ້ວເພິ່ນກະໂດດບໍ່? ໂດດເບິດ ຖ້າຝົນບໍ່ຕົກ. ເປັນໄດນ້ອງພັດໄຊ? ມາຄັ້ງແລກເດ້ນີ້ເນາະ. ໂດຍ ຄັ້ງແລກ. ມາຄັ້ງແລກໄກ. ໂດຍ ຮູ້ສຶກແນວໃດ ມາເຫັນບ້ານເມືອງເພິ່ນ? ຊິວ່າແນວໃດດີ ກະງາມ ມາເຫັນບ້ານເມືອງເພິ່ນກະໄດ້ ກະທຳມະຊາດຫັ້ນນະ. ນອນຫຼັບສະບາຍເນາະ. ແມ່ນ ນອນຫຼັບສະບາຍ. 11 ໂມງໃສ່ແລ້ວລະ ບໍ່ໄດ້ທຳງ່າຍວ່າ. ເອົາ ເມື່ອຍກະທຳມະດາ ກະບໍ່ເມື່ອຍ ເພາະວ່າກະບໍ່ໄດ້ແມ່ນວ່າຊິເມົາລົດເມົາລາງ. ໂອເຄແລ້ວ ທຳມະດາຢູ່. ໂດຍ. ແຕ່ສອບຖາມເບິ່ງທີມງານ ເບິ່ງຄວາມພ້ອມພີ່ນ້ອງເອີຍ ຮ່າງກາຍພ້ອມບໍ່? ເປັນຫວັດ. ເວົ້າຍາວນີ້ຕະຫຼອດເນາະ ຈັກໜ້ອຍກໍລວຍໆ ແລ້ວກິນໄອຕິມນະພີ່ນ້ອງເອີຍ. ໃຫ້ວ່າເປັນຫວັດ ແຄຣອດຂອງຫວານນີ້ມັກຂະໜາດ. ກິນນົມເມື່ອຄືນນີ້ແຫຼະ ນີ້ກໍໄດ້. ລືມມັກ ເຮົາວ່າຊິຄາຍແລ້ວ ກິນອີກ. ໂອ້ ໃສ່ຄວັນ ຫວານຈັງເວີຍ. ໃນນັ້ນ ພີ່ນ້ອງເອີຍ ໃຫ້ຢູ່ໄດ້ບໍ່ນ້ອງ? ເຮົານີ້ ສົມມຸດວ່າມາຢູ່ ມາ ຄັນມາຢູ່ຊົ່ວຄາວກໍໄດ້ຢູ່. ບໍ່ໄດ້ຢູ່ເລີຍນີ້ນະ. ຢູ່ເລີຍນີ້ ບໍ່ໄດ້ ຄິດຮອດແມ່. ອ້າຍເພິ່ນວ່າ ອ້າຍວ່າຢູ່ໄດ້ເດ້ ມັກທຳມະຊາດນະ. ພີ່ນ້ອງ ແຕ່ມັນກໍບໍ່ສະດວກຫັ້ນແຫຼະ. ແມ່ນ. ການໄປການມາ ໄປເມືອງກໍຍາກ. ຢູ່ລ່ຳຊົ່ວຄາວ ລ່ຳມື້ໃດກໍໄດ້ຢູ່. ລ່ຳທິດ ຄືວ່າ ລ່ຳເດືອນນີ້ນະ ແມ່ນ ກໍຊິໄດ້ຢູ່. ລ່ຳເດືອນ ມີແຮງເຮັດຢູ່ໄດ້ຢູ່. ລ່ຳເດືອນ ລ່ຳເດືອນ ມີງານມາເຮັດຊົ່ວ ຄັນຕະຫຼອດຊີວິດນີ້ ຫວາ ແມ່ນ ຄິດໜັກຢູ່. ແຕ່ຖ້າມີງານອີ່ຫຍັງລະເດືອນ ໂດຍ ແຕ່ເອົາເມືອນະ. ຂ້ອຍວ່າໄດ້ ບໍ່ນີ້ ຂ້ອຍວ່າໄດ້ ເພາະວ່າຄືໃຫ້ເພິ່ນໄປບ້ານເຮົານີ້ ເພິ່ນກໍຄືກັນເດ້. ຄືກັນ ໄປເຫັນຢູ່ພຸ້ນ ເພິ່ນກໍຢູ່ບ້ານເຮົາບໍ່ໄດ້. ແຕ່ວ່າພໍຢູ່ນີ້ ຄືບ່າວແກ້ວນີ້ມັນຈຳເປັນຄຸນຄ່າ ຄືຢູ່ໄດ້ ມາສະຫວັນນະເຂດໃໝ່ໆ ກໍຄືຊິຢູ່ບໍ່ໄດ້ດອກ. ມາບ້ານເພິ່ນເນາະ ມາຢູ່ນຳເມຍ ເມຍເຂົາຢູ່ເຮັດຈັ່ງໃດຊະ. ໂດຍ ໄປຊະ ເດີນທາງຕໍ່ພີ່ນ້ອງເອີຍ ຢ້ານມັນເຊັດມັນຊ່ວຍ ໄປຈ່າຍຄ່າຫ້ອງຄ່າຫຍັງເພິ່ນ ແລ້ວກໍຈັ່ງເດີນທາງຕໍ່ເນາະ. ເອົາ ສູ້ຕໍ່ເນາະ. ໂດຍ ຢູ່ດີມີແຮງ ໄປ ລຸຍຕໍ່ ໄປ ໄປ ເຊັກຄວາມພ້ອມພີ່ນ້ອງເອີຍ ໄປ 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 ຈ່າຍຄ່າຫ້ອງໄວ້ນີ້ ເອົາ ເພື່ອມາຈ່າຍກໍໄດ້ບໍ່? ບໍ່ຈ່າຍ ໃຊ່ເຈົ້າຂອງ ຄືອາບໍ່? ເອົາໄປຈ່າຍໃຫ້ແນ່ນ້ອງ ເອົາ ຫ້ອງອ້າຍ ຫ້ອງເບີ 6 ພີ່ນ້ອງເອີຍ ໄປ ດຽວໄປຈ່າຍຄ່າຫ້ອງຄ່າຫໍໄວ້ ແລ້ວກໍຈັ່ງຊິອອກເດີນທາງໄປພຸ້ນແຫຼະພີ່ນ້ອງເອີຍ ໄປຂຶ້ນບ້ານໃໝ່ເຮືອນໃໝ່ທາງນ້ອງ ບໍ່ ມັດແຂນ ບໍ່ແມ່ນຂຶ້ນບ້ານໃໝ່ ໄປມັດແຂນສູ່ຂວັນນ້ອງພອນ ແລ້ວກໍລູກເພິ່ນເນາະ. ເອົາ ຂໍຕົວເດີນທາງກ່ອນ ຢູ່ດີມີແຮງເບິດສູ່ຜູ້ສູ່ຄົນ ດຽວເຈີກັນບ້ານນ້ອງພອນ ພີ່ນ້ອງເອີຍ ສະບາຍດີເດີເນາະ. ສຳລັບມື້ນີ້ເຮົາກະຢູ່ລ່ອງແຈ້ງເປັນມື້ແລກ ພີ່ນ້ອງເອີຍ ໄປເດີນທາງກ່ອນ ບາຍບາຍ.